ສຳບາຍດີພີ່ນ້ອງ ມື້ນີ້ກໍມາເບິ່ງລູກນາງຈ້ອຍ ໃຫຍ່ເປັນບ່າວ ເປັນບ່າວແລ້ວ ກໍຊິເອົາເພິ່ນເຂົ້າຄອກເຂົ້າແລງເຂົ້າຫຼັກ ເຂົ້າເຮືອນເຂົ້າຊານ. ເອົ້າ ບໍ່ກິນຫຍ້າຊະກ່ອນບໍ່? ເອົາ ເລາະກິນຫຍ້າຊະກ່ອນ. ລາວກໍໃຫຍ່ແລ້ວບັດນີ້ ເປັນບ່າວແລ້ວ. ເອົາ ກິນຫຍ້າກິນຍຸງຊະກ່ອນແມ່. ລາວຢາກໄປນອນນະ. ເອົາມາກິນນີ້. ໃຫຍ່ແລ້ວ ລາວກໍຢາກດື້. ອ້າວ ຢາກກິນໝາກມ່ວງໄດ໋. ຫຍ້າປູກໄວ້ໃຫ້ແລ້ວ ກິນ. ຫຍ້າໄປສັ່ງພີ່ນ້ອງ ຫຍ້ານິວເປຍບໍ່? ຫຍ້າຫວານບໍ່? ອັນນີ້ກໍແມ່ນນ້ຳດື່ມເພິ່ນ. ມາເລາະ ມາເລາະ ເລາະຊົມສວນຊະກ່ອນ. ແລ້ວກໍຍັງກວາບ ກວາບ. ຂ້ອຍກໍມີຂ່າຢູ່ເດີ ນີ້ເດ້ ຂ່າ ໃຜຊິວ່າບໍ່ມີຂ່າ? ອ້າວ ກິນຂ່າ ກິນຂ່າຕ່າງຂີງ ກິນໄປເລີຍ ຂີ້ຕົມຕິດກົ້ນ ຝົນຕົກພີ່ນ້ອງ. ອ້າວ ກິນສັບປະລົດບໍ່? ຕົ້ນສັບປະລົດ ບ້ານຂ້ອຍເອີ້ນວ່າໝາກນັດ. ເຂົາເຈົ້າແນມມາເບິ່ງ ເອົາຫຍັງໃຫ້ເວົ້າກັບງົວວະ? ເວົ້າກັບງົວແລ້ວບໍ່ມີຜູ້ໃດເວົ້ານຳ ລົມກັບງົວ. ປາດ ທີ່ຫຍ້ານີ້ ຄັກອີ່ຫຼີ ອ່ອນຄັກອ່ອນແນ່ ສວນກະເສດບ້ານໆ ປະສົມປະສານ ມັນກະຊິມີໝາກກ້ວຍ ມີອ້ອຍ ອ້ອຍຄັ້ນນ້ຳສຸພັນນະພີ່ນ້ອງ ແນວມັນ ແລ້ວກະຊິມີມັນສັບປະຫຼັງ ຫຼືວ່າມັນຕົ້ນ ຄົບ ແລ້ວກະມີມັນ ມັນຫຍັງ ມັນຫວານຍີ່ປຸ່ນ ຫຼາຍແນວແທ້ເນາະ. ມີຕົ້ນໝາກມ່ວງ ເອົາ ກິນໄປເລີຍ ກິນໄປເລີຍ. ກິນໄປເລີຍມັນ ພີ່ນ້ອງເອີ້ນມັນແກວ ບ້ານຂ້ອຍເອີ້ນມັນດ້າງ. ຫຼາຍຄົນຫຼາຍເອີ້ນ ຕາມແຕ່ລະບ້ານແຕ່ລະທ້ອງຖິ່ນ ພີ່ນ້ອງເອີຍ. ເອີ ໂທ້ ກິນເປັນເຫງົາເລີຍເຈົ້ານະ. ເອົາ ກິນຕາມໃຈຊອບ. ໂຕດຽວເຂົາຫຼໍ່ນັ້ນແຫຼະພີ່ນ້ອງເອີຍ ແມ່ເພິ່ນນະໄປແລ້ວ ໄປວັງໆ. ຕ່ກີ້ນ້ອຍໆ ລູກນາງຈອຍ. ລູກນາງຈອຍ ນາງຈອຍ. ເອົ້າ ກິນອີກແລ້ວ ກິນອີກແລ້ວ. ປ່ອຍໃຫ້ລາວກິນຕາມອົກຕາມໃຈຂອງລາວ. ກິນອີກແລ້ວ ກິນອີກແລ້ວ. ໂອ້ ໝົດດີດອກນະພີ່ນ້ອງ ວັນນີ້ໝົດແທ້ໆ. ມາກິນຫຍ້າພີ້ມາ. ມາ ມາທາງພີ້ ເລີກການກິນຊະ ຍຸຕິການກິນຊະ ເພາະວ່າຄ່ຳມືດແລ້ວ. ໄປເມືອນອນ. ນີ້ອາຫານເອົາໃຫ້ກິນ ບໍ່ໄດ້ອຶດໄດ້ຢາກ. ເດີນທາງກັບບ້ານກັບຊ່ອງ ເຂົ້າສູ່ເຮືອນຫໍ. ກໍຊິໄດ້ຂອບອົກຂອບໃຈພີ່ໆນ້ອງໆສູ່ຄູ່ສູ່ຄົນ ທີ່ເຂົ້າເບິ່ງເຂົ້າຊົມ ເປັນກຳລັງອົກກຳລັງໃຈຄືເກົ່າເນາະພີ່ນ້ອງນີ້. ຕອນນີ້ກໍລູກນາງຈອຍອີກລະ ມາຫາກັນແລ້ວລູກນາງຈອຍ. ຂອບໃຈ ຂອບໃຈຫຼາຍໆເດີ ເພື່ອນເກົ່າເພື່ອນໃໝ່ ເພື່ອນສະໜິດເພື່ອນສະໜົມ ທຸກບ້ານທຸກຊ່ອງທີ່ເຂົ້າເບິ່ງເຂົ້າຊົມເດີ. ຂອບໃຈສຳລັບຄລິບນີ້ ພໍ້ກັນຄລິບໜ້າເດີ. ບາຍບາຍພີ່ນ້ອງ ບາຍບາຍ.